ທ້າຍເດືອນມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ກອງປະຊຸມຄະນະກຳມະການຮ່ວມມືອາຊຽນ-ຍີ່ປຸ່ນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 15 ໄດ້ຈັດຂຶ້ນໂດຍການເປັນປະທານຮ່ວມຂອງທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ, ທັງເປັນເຈົ້າໜ້າທີ່ອາວຸໂສອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ໂອກາດະ ຊິນສະເກະ ຫົວໜ້າພະແນກຮ່ວມມືສາກົນ ກົມນະໂຍບາຍວິທະຍາສາດ ແລະ ເຕັກໂນໂລຊີ ກະຊວງສຶກສາທິການ, ວັດທະນະທຳ, ກິລາ, ວິທະຍາສາດ, ເຕັກໂນໂລຊີ ແຫ່ງປະເທດຍີ່ປຸ່ນ. ນອກຈາກນີ້ຍັງມີເຈົ້າໜ້າທີ່ອາວຸໂສອາຊຽນ ແລະ ຄະນະຜູ້ແທນຈາກຍີ່ປຸ່ນເຂົ້າຮ່ວມ. ທ່ານ ສຸກສະຫວາດ ສີຫາປັນຍາ ກ່າວວ່າ, ກອງປະຊຸມຄັ້ງນີ້ໄດ້ຖືກຈັດຂຶ້ນໃນອາທິດດຽວກັນກັບກອງປະຊຸມລັດຖະມົນຕີອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 22 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບ, ເຊິ່ງໄດ້ກຳນົດເອົາຫົວຂໍ້ຫຼັກຄື ການຊຸກຍູ້ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ຫົວຂໍ້ນີ້ບໍ່ແມ່ນພຽງແຕ່ຄຳຂວັນເທົ່ານັ້ນ, ແຕ່ມັນແມ່ນວິໄສທັດຊີ້ນຳທີ່ສະທ້ອນເຖິງຄວາມມຸ່ງມາດປາດຖະໜາຮ່ວມກັນໃນການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເປັນຕົວຂັບເຄື່ອນຍຸດທະສາດ ເພື່ອສ້າງຄວາມເຂັ້ມແຂງຕໍ່ກັບສິ່ງທ້າທາຍລະດັບໂລກ, ຄວາມຍືນຍົງໃນເສັ້ນທາງການພັດທະນາ ແລະ ຄວາມສາມາດໃນການແຂ່ງຂັນໃນເວທີເສດຖະກິດໂລກ. ສະນັ້ນ, ກອງປະຊຸມໃນມື້ນີ້ຮ່ວມກັບຍີ່ປຸ່ນ, ເຊິ່ງເປັນໜຶ່ງໃນຄູ່ຮ່ວມມືທີ່ໄດ້ຮັບຄວາມໄວ້ວາງໃຈ ແລະ ຍາວນານທີ່ສຸດຂອງອາຊຽນດ້ານວິທະຍາສາດ ແລະ ເຕັກໂນໂລຊີ, ເຊິ່ງມີຄວາມໝາຍສຳຄັນເປັນຢ່າງຍິ່ງ. ຫຼາຍປີຜ່ານມາ, ການຮ່ວມມືລະຫວ່າງອາຊຽນ-ຍີ່ປຸ່ນ ໄດ້ສ້າງຜົນສຳເລັດທີ່ເປັນຮູບປະທຳໃນການຮ່ວມມືດ້ານການຄົ້ນຄວ້າ, ການພັດທະນາຊັບພະຍາກອນມະນຸດ, ການຖ່າຍທອດເຕັກໂນໂລຊີ ແລະ ການເປັນຄູ່ຮ່ວມມືດ້ານວັດທະນະທຳ. ພາຍຫຼັງສຳເລັດການປຶກສາຫາລື ແລະ ແລກປ່ຽນລະຫວ່າງສອງຝ່າຍແລ້ວ, ທ່ານ ສຸກສະຫວາດ ສີຫາປັນຍາ ໃຫ້ຮູ້ຕື່ມວ່າ, ການປຶກສາຫາລືໃນມື້ນີ້ຍັງຢືນຢັນຄືນອີກຄັ້ງເຖິງຄວາມສຳຄັນຂອງການຮ່ວມມືອາຊຽນ-ຍີ່ປຸ່ນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ສອດຄ່ອງຢ່າງສະໜິດແໜ້ນກັບວິໄສທັດພາກພື້ນຂອງພວກເຮົາ, ພາຍໃຕ້ຜົນງານດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2035 ແລະ ຫົວຂໍ້ຫຼັກຂອງກອງປະຊຸມລັດຖະມົນຕີອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 22. ການຊຸກຍູ້ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ພ້ອມເຊື່ອໝັ້ນວ່າຜົນຮັບຂອງກອງປະຊຸມຄັ້ງນີ້ຈະຊ່ວຍຮັດແໜ້ນຄວາມເປັນຄູ່ຮ່ວມມືຂອງພວກເຮົາໃຫ້ແໜ້ນແຟ້ນຍິ່ງຂຶ້ນ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນຂອງພວກເຮົາ.